ອາກາດຕອນເຊົ້າພີ່ນ້ອງ ທີ່ເຫັນທາງດ້ານໜ້າແມ່ນກອງເຂົ້າ ເພິ່ນບໍ່ທັນປັ້ນເປັນເຂົ້າຈ້າວ. ນີ້ຄືບັນຍາກາດປາຍນາ ທາງດ້ານລຸ່ມກະນາຂອງບ່າວນ້ອຍນີ້ແຫຼະ ໃຫ້ພໍ່ແມ່ປະຊາຊົນເພິ່ນເຮັດ. ບ່າວນ້ອຍກະມີແຕ່ເອົາເຂົ້າ ກະເປັນເປັດເນາະ ເປັນເປັດກາ ເປັດກາຂອງພໍ່ແມ່ປະຊາຊົນ ເປັດກາ ເພິ່ນກະລ້ຽງ ລ້ຽງແບບທຳມະຊາດ. ຕົ້ນພ້າວຕົ້ນນີ້ຫຼາຍປີແລ້ວເດ້ພໍ່ແມ່ພີ່ນ້ອງ ຫຼາຍປີແລ້ວ ເຫັນເພິ່ນປູກມາໜ້າຈະເກືອບ 10 ປີແລ້ວ ຕາມບ່າວນ້ອຍຈື່ໄດ້ ເຫັນເພິ່ນປູກຕັ້ງແຕ່ 2-3 ປີທຳອິດ. ເປັນຈັ່ງໃດນີ້ ຕາແພງແທ້ ແພງແທ້ນີ້ ນີ້ ເປືອກ ຂີ້ດື້ແທ້ ຂີ້ດື້ແທ້ ຂີ້ດື້ແທ້. ຫຼົງເຈົ້າຂອງມາບໍ່ນີ້ ຫຼົງເຈົ້າຂອງມາບໍ່ນີ້ ຮະ? ເຈົ້າຂອງເຈົ້າຢູ່ໃສ? ເຈົ້າຂອງເຈົ້າຢູ່ໃສ ຮະ? ເຈົ້າຂອງເຈົ້າຢູ່ໃສ? ເປັນໝາຊາວບ້ານ ແລ່ນມາແຕ່ໃສ? ນີ້ກໍຄືພາບບັນຍາກາດຢູ່ທົ່ງໄຮ່ທົ່ງນາບ້ານນອກເນາະພີ່ນ້ອງ ນາບ່າວນ້ອຍ. ດ້ານໜ້າກໍເປັນກອງເຂົ້າ ເພິ່ນບໍ່ທັນປັ້ນ. ດ້ານຊ້າຍມືກໍເປັນກອງເຟືອງເນາະ. ໂຕນີ້ກໍເປັນກອງເຟືອງ ກອງເຟືອງທີ່ວ່າເພິ່ນປັ້ນແລ້ວເຂົ້າ. ບ່າວນ້ອຍມາບໍ່ທັນເພິ່ນປັ້ນ. ເຟືອງທີ່ປັ້ນແລ້ວເພິ່ນກໍເກັບໄວ້ເນາະ ເອົາມ້ຽນໃຫ້ງົວໃຫ້ສັດລ້ຽງກິນ. ດຽວເພິ່ນເຮັດຄອກໄວ້. ບັນຍາກາດຕອນເຊົ້າ ຖືວ່າອາກາດມື້ນີ້ເຢັນດີ ມີນ້ຳໝອກລົງໜ້ອຍໜຶ່ງ ຄ້າງຕາມຍອດຫຍ້າ ຍອດລຳເຂົ້າ. ຖືວ່າອາກາດຊຸ່ມດີ ເພາະວ່າຕາມຍອດຫຍ້າມີນ້ຳໝອກຄ້າງຫຼາຍ. ບັນຍາກາດຊິວໆ ພໍ່ແມ່ພີ່ນ້ອງ ຢູ່ທົ່ງໄຮ່ທົ່ງນາ. ດົນເຕີບແລ້ວບ່າວນ້ອຍບໍ່ໄດ້ມາຢ້ຽມບ້ານ. ງົວເພິ່ນກໍງາມເດ້ ມີຫ້າໂຕ ມີງົວແມ່ປະມານສາມສີ່ແມ່. ຍາມມື້ເຊົ້າກໍຈະໄດ້ຍິນສຽງນົກເນາະ ຝູງນົກກະຈິບຮ້ອງ. ໂຕນີ້ເປັນງົວດຳເຂົາຫັກເນາະ ໜ້າດ່າງ. ໂຕນີ້ງົວໃຜ? ໂຕນີ້ງົວເຂົາເຈົ້າຫວາ? ງົວອາເນາະ ເພິ່ນວ່າ ງົວ ງາມເລີຍ ດຳດ່າງຂາວນີ້ ເວລາມັນເກີດລູກ ມັນອາດຈະດ່າງໄປຫຼາຍກວ່ານີ້. ແດດກໍເລີ່ມຂຶ້ນແລ້ວພີ່ນ້ອງ. ນີ້ເພິ່ນກຳລັງຍ້າຍອອກຈາກແລງ ເພິ່ນວ່າ ເອີ້ນວ່າ ເພາະວ່າຍາມມື້ແລງເຮົາໄດ້ປູກໃນແລງ. ເຊົ້າມາເຮົາກໍຍ້າຍອອກຈາກແລງ ໄປປູກບ່ອນມີຫຍ້າໜ້ອຍໜຶ່ງ ຫຼືວ່າບ່ອນມີເຟືອງ ຕໍ່ເຟືອງ. ຍັງບໍ່ທັນປັ່ນນີ້ ເຂົ້າຈ້າວ ເປັນເຂົ້າຈ້າວທີ່ອາເພິ່ນກ່ຽວແລ້ວ ເພິ່ນບໍ່ທັນປັ່ນເນາະ ເພາະວ່າກ່ຽວບໍ່ທັນແລ້ວ ຍັງຖ້າອີກທົ່ງໜຶ່ງພຸ້ນນະ ຈັກຊິປັ່ນພ້ອມກັນ. ດຽວບ່າວນ້ອຍຊິພາຍ່າງລົງໄປເບິ່ງບ່ອນເຂົາເຈົ້າກ່ຽວເຂົ້າເນາະ ອັນ ກັບພີ່ນ້ອງຫ່າງໆ ເພິ່ນເຮັດປີນີ້ ເພິ່ນເຮັດເນາະ ສອງອ້າຍນ້ອງເພິ່ນ ເພິ່ນເຮັດ ຕອນນີ້ເພິ່ນກຳລັງກ່ຽວ. ບ່າວນ້ອຍຈະຍ່າງລົງໄປຫາເພິ່ນເບິ່ງ. ໂຕນີ້ເປັນຕົ້ນຂາມເນາະ ຕົ້ນຂາມຕົ້ນນີ້ກໍຫຼາຍປີແລ້ວໄດ໋ ພໍ່ແມ່ພີ່ນ້ອງ. ບ່າວນ້ອຍຈື່ຕັ້ງແຕ່ບ່າວນ້ອຍຍັງນ້ອຍໆພຸ້ນ ຕັ້ງແຕ່ບ່າວນ້ອຍຍັງ 6 ປີ 5 ປີ 6 ປີເນາະ ລົງມາໄຮ່ມານານຳພໍ່ ກະມານັ່ງຊົນກິນເຂົ້າຢູ່ກ້ອງຕົ້ນຂາມຕົ້ນນີ້. ປາກົດວ່າຄືຍັງສ່ຳເກົ່າ ຫຼາຍປີມານີ້ 20 30 ປີ 30 ປີແລ້ວເນາະ 30 ປາຍປີ ພໍ່ແມ່ພີ່ນ້ອງ ຍັງສ່ຳເກົ່າ. ຕົ້ນຂາມຕົ້ນນີ້ຍັງສ່ຳນີ້ແຫຼະ ເພາະໃກ້ໆໜອງນ້ຳໂຕນີ້ກໍມີໜອງນ້ຳ ໃກ້ໆຕົ້ນຂາມໂຕນີ້ມີໜອງນ້ຳເນາະ ອາບນ້ຳແລ້ວກໍມານັ່ງຢູ່ສາດຢູ່ຫຍັງ. ບໍ່ໃຫຍ່ກວ່ານີ້ເນາະ ຕົ້ນຂາມ. ມີໝາກຢູ່ ໝາກກໍບໍ່ດົກປານໃດ ເພາະວ່າຕົ້ນບໍ່ໃຫຍ່ຢູ່ ແຕ່ວ່າມີອາຍຸຫຼາຍ ອາຍຸແກ່ ແລ້ວກະໝາກຂອງມັນກໍບໍ່ຫຼາຍປານໃດ ເປັນໝາກບໍ່ຕຶງເນາະ ເປັນໝາກຫ່ຽວໆ. 30 ປາຍປີກ່ອນເນາະ ຕາມບ່າວນ້ອຍຈື່ ໜອງນ້ຳຈຸດໂຕນີ້ແມ່ນເປັນໜອງນ້ຳທີ່ວ່າບ່າວນ້ອຍເຄີຍລົງອາບນ້ຳເນາະ ຫຼັງຈາກຊ່ອຍວຽກພໍ່ຢູ່ນາຢູ່ຫຍັງ ດຳໄຮ່ດຳນາ ໃສ່ເບັດໃສ່ຫຍັງ ແລ້ວກະກ່ອນເມືອເຮືອນ ຈະພາກັນລົງອາບໜອງນ້ຳ. ໜອງນ້ຳກໍຍັງຢູ່ ເພິ່ນເອີ້ນວ່າໜອງນ້ຳໃສ. ຕອນບ່າວນ້ອຍຍັງນ້ອຍ ຮູ້ສຶກວ່າໜອງນ້ຳນີ້ໃຫຍ່ເນາະ ແຕ່ມາໃນປັດຈຸບັນ ບ່າວນ້ອຍໃຫຍ່ແລ້ວ ຮູ້ສຶກວ່າໜອງນ້ຳນີ້ນ້ອຍ. ນ້ຳກໍຍັງມີຢູ່ ຕອນນີ້ກາງເດືອນ 11 ນ້ຳກໍຍັງຫຼາຍຢູ່ເນາະ ມີປາ ມີປາບອນນຳ. ດ້ານເທິງກະກົກຂາມ ລຸ່ມໆກົກຂາມລົງມາກະໜອງນ້ຳ ໜອງນ້ຳໃສເພິ່ນວ່າ. ໜອງນ້ຳໃສນີ້ປົກກະຕິຈະຢູ່ຮອດປະມານເດືອນມັງກອນພຸ້ນເນາະ ເດືອນ 1 ພຸ້ນລະ ຈັ່ງຈະແຫ້ງຈະບົກ ຈົນຮອດເດືອນ 2 ມັນຈະມີນ້ຳຊຶມ. ດຽວບ່າວນ້ອຍຈະຍ່າງໄປຕໍ່. ໂຕນີ້ກະກົກກະທັນ ກະໃຫຍ່ແລ້ວ ກົກກະທັນ. ຕອນບ່າວນ້ອຍຍັງນ້ອຍ ກະຍັງບໍ່ທັນເຫັນເນາະ ມາເຫັນຊ່ວງຫຼັງໆ ຫວ່າງປະມານ 20 ປີນີ້ແຫຼະ 20 ປີຫຼັງ ເຫັນເປັນຕົ້ນນ້ອຍໆ. ໂຕນີ້ກະເປັນສາ ແຕ່ກີ້ເປັນສາຂະໜາດໃຫຍ່ ແຕ່ມາປັດຈຸບັນກະຕື້ນຂຶ້ນ ແລ້ວກະເພິ່ນກະດຳນາໃສ່ ເປັນໜອງສາ. ບ່າວນ້ອຍເຄີຍງົມຫອຍໃນໜອງໂຕນີ້ ພາຍຫຼັງແບບໃນຊ່ວງເດືອນ ທ້າຍເດືອນ 9 ນີ້ແຫຼະ ງົມຫອຍ ຫອຍກະພໍດີໜ່ວຍບັກໃຫຍ່ໆ. ນີ້ພາບບັນຍາກາດຕາເວັນຂຶ້ນສວຍເຕີບລະ. ໂຕນີ້ເປັນທົ່ງເຂົ້າຫວ່ານ ເພິ່ນບໍ່ທັນກ່ຽວທົ່ງເຂົ້າຫວ່ານ. ອາກາດກະເລີ່ມສວຍແຫຼະ. ໂຕນີ້ກົກເຊືອກ ກົກເຊືອກຕົ້ນນີ້ກະຫຼາຍປີແລ້ວເນາະ ຕັ້ງແຕ່ບ່າວນ້ອຍຍັງນ້ອຍພຸ້ນເນາະ ຕັ້ງແຕ່ບ່າວນ້ອຍຍັງນ້ອຍກະໃຫຍ່ແບບນີ້ ປັດຈຸບັນກະຍັງສ່ຳເກົ່າ. ຖ ຖຽງນາແຕ່ກີ້ຈະປຸກຢູ່ໃກ້ໆກົກເຊືອກໂຕນີ້ເນາະ. ປັດຈຸບັນນີ້ບໍ່ມີແລ້ວຖຽງນາ ເພິ່ນເຮັດເປັນທົ່ງນາແລ້ວ ຊາວເປັນໄຮ່ນາແລ້ວ. ສະບາຍດີ. ລົງກ່ຽວແຕ່ເຊົ້າເນາະ. ຊິແລ້ວແລ້ວຫວາ? ຍັງຈັກໄຮ່ ຍັງຈັກທົ່ງ? ໂອ້ ຊ້ຳໂຕນີ້ເນາະ. ສອງທ່ານລົງກ່ຽວເຂົ້າເປັນພີ່ນ້ອງ ກ່ຽວແຕ່ເຊົ້າ. ສວຍໜ້ອຍໜຶ່ງເພິ່ນກະກັບຂຶ້ນເມືອເພື່ອໄປລາໄປການແລ້ວເນາະ. ຂີ່ລົດຈັກລົງມາ ຖືວ່າອາກາດຕອນເຊົ້າກະເຢັນດີ ບໍ່ຮ້ອນ. ສວຍມາແລ້ວກະຈະຮ້ອນ. ບ່າວນ້ອຍຊິຍ່າງໄປຕົ້ນຂາມຕົ້ນນັ້ນເນາະ ຕົ້ນຂາມຕົ້ນນັ້ນຫຼາຍປີແລ້ວຄືກັນ. ບ່ອນນັ້ນກະເປັນບ່ອນຂຸດຈີລໍ ຂຸດຈີໂນນເນາະ ຈີໂນນຈະຫຼາຍຢູ່ຕາມກ້ອງ. ດຽວບ່າວນ້ອຍຈະຍ່າງໄປ. ໄຮ່ກໍນີ້ກະດົນແລ້ວ ອອກດອກ ແກ່ແລ້ວໂຕນີ້ ໃກ້ຊິຕາຍແລ້ວ ກໍໄຜ່ໂຕນີ້ ມັນອອກດອກ ເປັນກໍໄຜ່ອອກດອກ. ເຄີຍເຫັນດອກໄຜ່ເນາະ ດຽວບ່າວນ້ອຍຖ່າຍໃຫ້ເບິ່ງ. ນີ້ຄືດອກໄຜ່ ເພິ່ນອອກດອກ ເປັນໄຜ່ອອກດອກ. ນີ້ຄືດອກໄຜ່ ຕາມຄວາມເຊື່ອດີຢ່າງໜຶ່ງໃດ໋ ດອກໄຜ່ ເພິ່ນອອກຫຼາຍ ພໍ່ແມ່ພີ່ນ້ອງ ເຕັມຕົ້ນ. ນີ້ຕົ້ນຂາມຕົ້ນນີ້ ບ່າວນ້ອຍເຄີຍປີນຫຼິ້ນຕອນຍັງນ້ອຍເນາະ ກະຍັງສ່ຳເກົ່າ. ແປກເນາະພໍ່ແມ່ພີ່ນ້ອງ ຕົ້ນຂາມບໍ່ຄ່ອຍໃຫຍ່ ມີແຕ່ສ່ຳເກົ່າ. ນີ້ກະຖ້ວຍບ່ວງເຄື່ອງຂອງຂອງເພິ່ນມາເຮັດນາ ກະມີຕອກມີສາດ. ຕົ້ນຂາມ ເພາະງ່າມັນຫຼາຍແດ່ ຕົ້ນຂາມຕົ້ນນີ້. ຕອນບ່າວນ້ອຍຍັງນ້ອຍກະປີນຫຼິ້ນກັບນ້ອງ ເພາະມັນກໍບໍ່ໄດ້ສູງ ມັນຮົ່ມດີ. ປັດຈຸບັນເພິ່ນກະເຮັດເປັນບ່ອນພັກຜ່ອນເນາະ ຂຶ້ນຈາກໄຮ່ຈາກນາ ຈາກກ່ຽວເຂົ້າດຳນາປະມານນີ້ ກະປູສາດກິນເຂົ້າກັນ. ເຫັນພາບບັນຍາກາດເກົ່າໆ ກະຄຶດຮອດສະໄໝເຮັດນາກັບຄອບຄົວ ພໍ່ແມ່ ອ້າຍນ້ອງ. ໝາກເພິ່ນນີ້ກໍຍັງດົກຢູ່ ຍັງໝາກດົກຢູ່ ບໍ່ສົ້ມປານໃດ ໝາກຂາມຕົ້ນນີ້ ອອກຫວານໆໜ້ອຍໜຶ່ງ ເວລາມັນສຸກ ມັນກຳລັງແກ່ເນາະ ໝາກດົກປີນີ້. ດຽວຈັກໜ້ອຍບ່າວນ້ອຍເກັບເມືອໄວ້ໃສ່ຕົ້ມໃສ່ແກງ.